ແມ່ຕັດເລີຍ. ໂອເຄ ໂອເຄ ຖືວ່າເພິ່ນມາສົ່ງແລ້ວພີ່ນ້ອງເອີຍ. ເປັນລົດແກ່ດິນກັນເນາະ. ໂອ້ ເພິ່ນເລີ່ມແກ່ແລ້ວຊະນີ້. ມັນແດດອອກແລ້ວເດ້. ອ້າຍ ເອື້ອຍເພິ່ນຮູ້ຈັກແບ່ງກັນໃສ່. ປຸ້ມນະ. ແມ່ນ. ເຫຼື້ອມ. ແລ້ວຈະເອົາມາສົ່ງອີກບໍ່? ເບິ່ງ ພໍດີຖາມເບິ່ງມັນເລີຍ. ລົດເທົ່າໃດນີ້? 350,000. 350,000. ແສນຫ້າ. ໂອເຄ ໂອເຄ ໂອເຄ. ໂອ້ ດິນໃກ້ໆນີ້ເນາະ. ອັນນີ້ເຂົາມາ ນີ້ພີ່ນ້ອງເອີຍ ຖືວ່າມາສົ່ງ ໃກ້ກັບບ້ານພໍດີ ລົດໜຶ່ງແລ້ວ. ໂອເຄ ໂອເຄ. ງາມແທ້ ງາມເລີຍຫວາ. ເພາະວ່າຊ່າງເພິ່ນມາສົ່ງແຕ່ດົນເຕີບແລ້ວບໍ່? ຟັງເບິ່ງ ລອງເບິ່ງ. ໄດ້ທຸບກຳແພງ ເພາະວ່າຕ້ອງໄດ້ໃຫ້ທາງລົດເຂົ້າເດ້ພີ່ນ້ອງເອີຍເນາະ. ໂດຍ ກຳແພງ ແລ້ວກໍຕ້ອງໄດ້ຂົນອອກອີກໄດ໋ນີ້ ບໍ່ແມ່ນວ່ານັ້ນໄດ໋ນີ້. ເປັນຕາເມື່ອຍ. ບໍ່ງ່າຍ ບໍ່ງ່າຍພີ່ນ້ອງເອີຍ. ວ້າ ແຕ່ບໍ່ແມ່ນຂອງຫຼິ້ນໆເລີຍ. ບໍ່ຍາວບໍ່ເອົາບໍ່? ສອງມື້ສາມມື້ຈັກຊິແລ້ວຫຼືບໍ່ນີ້ ຊິງໍ້ຢູ່ພີ່ນ້ອງເອີຍ. ເພາະວ່າໝູ່ນ້ອງພອນໄຊທີ່ວ່າໃຫ້ເພິ່ນມາເບິ່ງກີ້ນີ້ ເພິ່ນກໍແຈ້ງລາຄາມາແລ້ວແມ່ນບໍ່? ໂດຍ. ຫຍັງເກາະ ເພິ່ນເອີ້ນແນວໃດ ປະເມີນ ເພິ່ນມາປະເມີນໃຫ້ຫາ 15 ລ້ານພີ່ນ້ອງເນາະ ລາຄາຖົມດິນໂຕນີ້. ແຕ່ວ່າທາງພໍ່ນ້ອງພອນໄຊເພິ່ນກໍວ່າຢາກແພງຢູ່ເພິ່ນວ່າເນາະ. ໂດຍ. ກໍເລີຍວ່າ ເພາະວ່າເຈົ້າຂອງຄົນກ່ອນນະ ທີ່ວ່າເພິ່ນມາປະເມີນນະ 10 ລ້ານພີ່ນ້ອງເອີຍ. ອ້າວ ມາພີ່ນ້ອງເອີຍ ບາດເຮັດໄປຊະ ຫາແຈ່ວຢູ່ແລ້ວ ເພື່ອຄົນມາຊື້ເຝີເຂົ້າປຽກຈັບສຳບາຍ. ຫາແຈ່ວໄວ້ ມັນຍາກ ຄະແນນເວລາລູກຄ້າມາປ້ອງກັນ. ບໍ່ໄດ້ຫາຍຫຼາຍດອກ ຂາຍບໍ່ດີ 10 ຊຸດກໍຍັງບໍ່ພໍແຫຼະ. ຂາຍບໍ່ດີບໍ່ຊ່ວງນີ້? ແມ່ນ ບໍ່ມີຄົນ ຝົນຕົກ ດິນໄຫຼ ທາງເປື້ອນ. ຄົນເຈັບກໍອອກມາບໍ່ໄດ້ ໄດ້ຍິນເຂົາເວົ້ານະ ທາງມັນອອກມາບໍ່ໄດ້ ແຕ່ບ້ານນອກບ້ານນາພຸ້ນນະ. ຫຼາຍຄົນກໍເວົ້າ ກະຍາກເນາະ ໄປມາ ບາງເທື່ອ ມັນມາບໍ່ໄດ້ ບາງບ່ອນນ້ຳຖ້ວມຄືເຫັນຫັ້ນແຫຼະພີ່ນ້ອງເອີຍ. ບັດນີ້ເຈັບເປັນກໍຕ້ອງໄດ້ອົດ ເອົາ ກິນຢາບັນເທົາໄປ. ຫຼາຍຄົນກໍເວົ້າ ແຕ່ອີ່ຕົນໄດ໋ພີ່ນ້ອງເນາະ ມາບໍ່ໄດ້. ຊ່ວງຍາມຝົນນີ້ກໍລຳບາກແຮງ ຄືເຫັນມື້ວານນີ້ແຫຼະພີ່ນ້ອງເອີຍ ໄປແຈກເຄື່ອງແຈກຂອງກໍລົ້ມພຸກລົ້ມພາກເນາະ. ບ່າວຍາວກໍແມ່ນໂທລະສັບຕາຍພີ່ນ້ອງເອີຍ. ໂອ້ຍ ບ່າວຍາວກັບບ່າວບຸນ ສອງເອື້ອຍນ້ອງເພິ່ນພາກັນລົ້ມ. ນີ້ລະມາແລ້ວ. ກໍພໍດີມາທີ່ເຄື່ອງເນາະ ໄວ້ໃຊ້ໄວ້ຢູ່ດອກ. ດຽວເອົາລົດເຮົາຍ້າຍໄປກໍໄດ້. ຄົນລະທາງເລີຍ ຄົນລະທາງ. ພໍດີພໍ່ກໍຫາກໍມາແຕ່ຕະຫຼາດພີ່ນ້ອງເນາະ ລົດຄູ່ໃຈເພິ່ນ ຊາເລັ້ງເນາະ. ສະບາຍດີເດີ. ສະບາຍດີ. ນັ້ນເນາະ ໂອ້ ນ້ອງພັດໄຊເອງ. ເບິ່ງ ດຽວຂົນເຄື່ອງກ່ອນພີ່ນ້ອງເນາະ ມາແຕ່ຕະຫຼາດແຕ່ລະມື້. ພີ່ນ້ອງເອີຍ ດຽວຂົນເຄື່ອງຊ່ອຍພໍ່ກ່ອນເນາະ. ເປັບຊີກໍໄວ້ນີ້ບໍ່ແມ່? ເປັບຊີກໍໄວ້ນີ້ບໍ່? ບໍ່ລົ້ມດອກ ບໍ່ແຂງແຮງ. ເປັບຊີກໍນີ້ເນາະ. ລົດຄູ່ໃຈ ຄູ່ໃຈ ພີ່ນ້ອງເອີຍ. ດຽວຂົນເຄື່ອງກ່ອນໜ້ອຍໜຶ່ງຫຍັງເນາະ ເພາະວ່າ ໂດຍ ກາບທັກທາຍສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຢູ່ທາງຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນອີກແລ້ວເນາະເນາະ. ພົບພໍ້ກັນກັບນ້ອງພັດໄຊໃນມື້ນີ້ພີ່ນ້ອງເອີຍ. ຫຼັງຈາກທີ່ວ່າມື້ຄືນນີ້ໄປລຸຍນ້ຳພີ່ນ້ອງເນາະ ໄປຊ່ອຍເຫຼືອຜູ້ປະສົບໄພນ້ຳຖ້ວມ ເອົາໄປເອົາມາທີມງານກໍຊິເປັນຜູ້ປະສົບໄພເອງພີ່ນ້ອງເອີຍເນາະ. ມາມື້ຄືນນີ້ກໍພໍດີທ່ຽງຄືນພີ່ນ້ອງເອີຍ 12 ໂມງ ເພື່ອໄດ້ອາບນ້ຳນອນອັນນີ້ກໍພໍດີ 1 ໂມງ 2 ໂມງພຸ້ນແຫຼະ ນອນຄືນນີ້ ຕື່ນສວຍແດ່ພີ່ນ້ອງ ມື້ນີ້ 8 9 ໂມງພີ່ນ້ອງເນາະ. ເຕີ ພໍດີມື້ນີ້ກໍທາງນ້ອງພັດໄຊເນາະ ກໍໄດ້ໂທຫາໝູ່ພີ່ນ້ອງເອີຍ ໂທຫາ ນັດໝູ່ໃຫ້ເພິ່ນມາເບິ່ງດິນ ຊິຖົມດິນນີ້ແຫຼະພີ່ນ້ອງເນາະ ວ່າເພິ່ນຈົກໄດ້ແລ້ວຫຼືບໍ່ພີ່ນ້ອງ ແລ້ວກໍຊິໃຫ້ເພິ່ນມາປະເມີນລາຄາເບິ່ງວ່າມັນຊິເທົ່າໃດນະພີ່ນ້ອງເນາະ ເພາະວ່າຈະເຄີຍໃຫ້ເພິ່ນມາປະເມີນແລ້ວ ແຕ່ກະແຕ່ດົນແລ້ວພີ່ນ້ອງເອີຍ ແຕ່ກະຊິລອງໃຫ້ເພິ່ນມາອີກເທື່ອໜຶ່ງ ແລະຄະແນນວ່າລາຄາໄດ້ກັນ ເຮົາກໍຊິໃຫ້ເພິ່ນມາຖົມເລີຍພີ່ນ້ອງເນາະ. ເພາະວ່າຢາກຖົມໄວ້ພີ່ນ້ອງ ຖົມໄວ້ ແລ້ວກໍຄະແນນວ່າທ້າຍໆປີ ເດືອນ 11 12 ຄະແນນວ່າຢູ່ດີມີແຮງ ຫາເງິນຫາຄຳໄດ້ກໍຈັ່ງຊິຊື້ເສົາຊື້ຫຍັງມາ ແລ້ວຊິຕັ້ງເສົາ ແລ້ວຊິເຮັດຮ້ານພີ່ນ້ອງເນາະ ມີແຜນໄວ້ຫັ້ນນະ. ກໍເບິ່ງຕົວຈິງພີ່ນ້ອງເນາະ ຄັນວ່າບໍ່ມີຫຍັງຜິດພາດພີ່ນ້ອງເອີຍ ເພາະວ່າມັນກໍຫຼາຍຢ່າງຫຼາຍແນວຄືເວົ້າຫັ້ນແຫຼະເນາະ. ດຽວຕອນນີ້ກໍຖ້າທາງອັນນັ້ນເພິ່ນມາຢູ່ພີ່ນ້ອງເນາະ ຖ້າທາງລົດເພິ່ນມາຢູ່ ຖ້າທາງໝູ່ຫັ້ນນະ ຖ້າທາງໝູ່ມາ. ນີ້ ອ່ະ ມາພີ່ນ້ອງເອີຍ ມາແລ້ວ. ໄດ້ພໍ່ ຫຍິບໃຫ້ແດ່. ໄດ້ມາສອງຄົນບໍ່? ຍາວລົງໄປຈັກແມັດກໍ 20 20 ແມັດ ກວ້າງນີ້ 10 ແມັດ. ມາສອງຄົນ. ແມ່ນ. ຊິແບບປະເມີນເລີຍບໍ່ ຫຼືເອົາເປັນລົດອັນນີ້ນະ? ອັນນີ້ແລ້ວແຕ່ເຈົ້າ ຢາກໃຫ້ເໝົາກໍເໝົາ ຢາກເອົາເປັນລົດກໍໄດ້. ຄັນເໝົາແລ້ວລາຄາປະມານເທົ່າໃດຊ່ຳນີ້? ຍັງບໍ່ໄດ້ໄລ່ ໃຊ່ ໃຫ້ເຮົາໄລ່ກ່ອນ ວ່າຊິຕົກຈັກລົດ. ຕ້ອງຊິລຽງທາງເລີຍເນາະ. ເອີ ລື່ນຄານຂຶ້ນປະມານ 10 ປາຍເຊັນ 15 ເຊັນແຫຼະ ເພື່ອມັນໂຍກລົງເດ້ ເພື່ອມັນໂຍກ ຄັນເຮົາເອົາພຽງເລີຍແລ້ວມັນຝົນຕົກໃສ່ແລ້ວມັນຊິຫຼຸບລົງ. ລົງຂຸດໄດ້ລະບໍ່ດິນນະ? ເບິ່ງຢູ່ຫຼັກ 26 ຜູ້ໃດແກ່ມາ ຄັນລົງໄດ້. ເອີ ນີ້ນະ ເຊັນ ພີ່ນ້ອງເອີຍເນາະ. ກຳແພງນີ້ຍັງຊິໄດ້ທຸບອອກເນາະພໍ່ເນາະ ທຸບໃຫ້ເພິ່ນເຂົ້າທາງນີ້. ທຸບແລ້ວນີ້ຊິທຸບອອກສອງຫ້ອງກ່ອນ ທຸບອອກ ຊິເອົາດິນມາໃສ່ທາງນີ້ ເພື່ອນ ອັນນີ້ກໍໄດ້ສ່ວນໜີໄດ້ນີ້ ສ່ວນໄປຂ້າງພວກພຸ້ນ. ສ່ວນກັບລົດມາ ຈັ່ງໃຫ້ລົດດັນໃຫ້ ດັນເອົາລົດບໍ່? ດັນເອົາກໍໄດ້ ດັນໄປພຸ້ນ. ອັນນັ້ນເພິ່ນມາບໍ່ຍາກແລ້ວ ຄູນ 20 ຖົມຂຶ້ນ 70 70 80 ພຸ້ນແຫຼະ 80 90 ພຸ້ນນະ ພໍດີ. ດຽວຊິມາໄລ່ມັນກ່ອນ ດຽວບອກເດີ. ເອີ ໂອເຄ ໂອເຄ ທີ່ລາວມີຄົນມານຳເລີຍ. ບໍ່ ລາວຢູ່ເຮືອນລະແມ່ນ. ເອີ ດຽວໂທມາບອກແປັບໜຶ່ງ. ໂອເຄ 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 ເບິ່ງເລີຍ. ດຽວພາແມ່ມາ ນີ້ແຫຼະພີ່ນ້ອງເນາະ ກະ ອັນນີ້ກໍຍັງຊິທຸບອີກເນາະ. ທຸບອັນຫ້ອງນ້ຳ ແລ້ວກໍຊິທຸບອອກອີກ. ທຸບເລີຍວ່າຈະເອົາດິນອັນເສດດິນນະມາໃສ່ທາງນີ້ ເພາະວ່າບໍ່ຢາກໃຫ້ມັນເປື້ອນເດ້ ຍາມຝົນຕົກນະ ມັນຈະໄປງ່າຍມາງ່າຍ ບັດເຮົາເປີດເຮັດຮ້ານເຮັດຫຍັງ ມັນກໍຊິສະອາດໜ້າຮ້ານເຮົາ. ແມ່ນ. ກໍຊິໄດ້ຊື້ດິນໃສ່ອີກຢູ່ຈັກລົດສອງລົດ ອັນນີ້ກໍ ໂດຍ ໃຫ້ມັນສູງຂຶ້ນອີກ ສູງ ຖົມໄວ້ເນາະ. ໃຫ້ມັນສະອາດໜ້າຮ້ານນີ້ແຫຼະ ບໍ່ໃຫ້ມັນເປື້ອນບໍ່ແຫຼະ. ອັນນີ້ກໍຊິທຸບອອກ ທຸບທາງນີ້ຄືກັນ ກຳແພງນີ້. ກຳແພງທຸບອອກໄດ້ສອງອັນບໍ່? ສອງອັນນີ້ຄືຊິລົມແຫຼະ. ຄັນເຮັດໜ້າຮ້ານ ຢາກໃຫ້ໄດ້ໜ້າຮ້ານກວ້າງງາມ ກໍຊິທຸບອອກເບິດນັ້ນແຫຼະ. ແລ້ວຈັ່ງເຮັດໃໝ່. ຄັນເຮົາເຮັດ ເຮົາຊິຈົ່ງມ້ຽນສອງຂ້າງ ມັນກໍຊິແຄບຄືເກົ່າໜ້າຮ້ານເຮົາ. ມີແຕ່ທຸບອອກ ເຮັດປະຕູເຫຼັກຍາວເລີຍ. ໄປຊະພີ່ນ້ອງເອີຍ ຈັ່ງວ່າ ຄືວ່າເພິ່ນນັ້ນ ເອົາແມ່ມານຳ ປະເມີນບໍ່ໄດ້. ດຽວເພິ່ນມາຖ່າຍຮູບວ່າຊັ້ນຊະ ດຽວຖ້າຟັງລາຄານຳກັນ ດຽວເພິ່ນໂທມາບອກຊະພີ່ນ້ອງ. ມັນກໍຫາດິນຍາກແດ່ຊ່ວງນີ້ ຊ່ວງໜ້າຝົນ ບໍ່ຄືໜ້າແລ້ງ ໜ້າອັນນັ້ນ ມັນຫຼາຍລົດ. ແມ່ນ. ຂົນດິນນະ ຊ່ວງນີ້ມັນຫາບໍ່ລົງຍາກ. ຖ້າເພິ່ນໂທມາບອກກ່ອນພີ່ນ້ອງເນາະ. ອ້າວ ພີ່ນ້ອງເອີຍເນາະ ພໍດີວ່າມາຮັບນ້ອງເບວພີ່ນ້ອງເນາະ ຫຼັງຈາກທີ່ວ່າ ໂດຍ ສະບາຍດີ. ຖ້າທາງອັນນ່າເພິ່ນໂທມາພີ່ນ້ອງ ທາງໝູ່ເພິ່ນໂທມາ ເພິ່ນໄປປະເມີນ ວ່າຊິຖົມດິນນັ້ນແຫຼະພີ່ນ້ອງເອີຍ ທາງນ້ອງບັດໄຊກໍໄດ້ ກໍເລີຍເພິ່ນຍັງບໍ່ໄດ້ສົ່ງມາບອກ ກໍເລີຍມາຮັບນ້ອງເບວ ແລ້ວກໍຊິໄປ ພໍ່ລືມເຄື່ອງຢູ່ຕະຫຼາດແດ່. ໂອ້. ເພິ່ນລືມປາດຸກພີ່ນ້ອງເອີຍ. ລືມ ປີ້ງຂາຍແລ້ວເນາະ. ແມ່ນ ໃຊ່ ຄືວ່າເຫັນເພິ່ນເອົາດິນມາຖົມບໍ່? ເອົາດິນມາສົ່ງແລ້ວບໍ່? ໂດຍ ເອົາດິນມາສົ່ງ. ໃຊ່ ໄປເບິ່ງດູປະ. ເພິ່ນມາສົ່ງຈັກລົດແລ້ວນີ້? ຫາກະສົ່ງລົດດຽວ ຍັງອີກລົດໜຶ່ງ. ສັ່ງສອງລົດ. ສະແດງວ່າເພິ່ນຈົກແລ້ວນີ້ເນາະ. ໂດຍ. ສັ່ງສອງລົດ ພໍຢູ່ບໍ່ສອງລົດເນາະ? ເຮີ້ຍ ຄືຖອກໄກແທ້ນີ້. ທຳອິດວ່າຊິຢູ່ຂ້າງໃນແຫຼະ ມັນຄາເສົາ ກໍເລີຍຕັດເສົາຕົວນີ້ໃຫ້ລົດທີສອງ ແລ້ວກໍຖອຍເຂົ້ານີ້ເລີຍ. ທີແລກຄາເສົາຕົວນີ້ ແມ່ນ ແລ້ວຕັດແລ້ວ ຕັດອອກ. ໃຜຕັດນີ້? ແມ່ ແມ່ຕັດເລີຍ. ໂອເຄ ໂອເຄ ຖືວ່າເພິ່ນມາສົ່ງແລ້ວພີ່ນ້ອງເອີຍ. ເປັນລົດແກ່ດິນກັນເນາະ. ໂອ້ ເພິ່ນເລີ່ມແກ່ແລ້ວຊະນີ້. ມັນແດດອອກແລ້ວເດ້. ອ້າຍ ເອື້ອຍຄົນຈັກແບ່ງກັນເລີຍ. ປຸ້ມນະ. ແມ່ນ. ເຫຼື້ອມ. ແລ້ວເຈົ້າມັນມາສົ່ງອີກບໍ່? ເບິ່ງ ພໍດີຖາມເບິ່ງມັນເລີຍ. ລົດເທົ່າໃດນີ້? 350,000. 350,000. 750,000. ໂອເຄ ໂອເຄ ໂອເຄ. ໂອ້ ດິນໃກ້ໆນີ້ເນາະ. ໃຫ້ນີ້ເຂົາມາ ນີ້ພີ່ນ້ອງເອີຍ ຖືວ່າມາສົ່ງ ໃກ້ກັບບ້ານພໍດີ ລົດໜຶ່ງແລ້ວ. ໂອເຄ ໂອເຄ. ງາມຕັ້ງແຕ່ງາມເລີຍຫວາ? ເພາະວ່າຊ່າງເພິ່ນມາສົ່ງແຕ່ດົນເຕີບແລ້ວບໍ່? ເພາະວ່າເພິ່ນວ່າເພິ່ນຊິມາອີກຮອບໜຶ່ງຕິ. ໂດຍ. ເຂົ້າບໍ່ຈັກເນາະ ມັນເງິນມັນມາ. ສວຍເລີຍ. ນີ້ດິນກະ ດິນມັນກຳລັງເລີ່ມແຫ້ງແລ້ວເດ້. ຍັງຢາກໜຽວໆຢູ່ພີ່ນ້ອງ ຂໍໂທດເດີ ຂໍໂທດເດີ. ເພາະວ່າປັ້ນໄດ້ ປັ້ນເຮັດຄົກເຮັດຫຍັງ ຕິດຄັກແທ້ໄດ໋ນີ້. ແມ່ນ. ສີຂາວເບິດຊຸດ. ມາສົ່ງແລ້ວລົດໜຶ່ງພີ່ນ້ອງເນາະ ລົດ 350,000 ກໍໄຄຢູ່ ພັງຢູ່ ເພາະວ່າຖາມມັນ ເພິ່ນໄປສົ່ງຢູ່ຮ້ານນ້ອງບັດໄຊ ຄະແນນເອົາເປັນລົດຫາ ຄືວ່າເທົ່າໃດ 450,000 ພຸ້ນ. 450,000. ເພາະວ່າມັນໄກແດ່ເດ້ ມັນແຕ່ຫຼັກ 26 ໄປພຸ້ນກະປະມານ 10 ຫຼັກພີ່ນ້ອງເອີຍເນາະ ໄປຫາ ຢູ່ຫຼັກ 26. ແມ່ນ ອາດຢູ່ນີ້ແຫຼະ ບ່ອນ ແມ່ນນີ້ແຫຼະ. ໂອເຄ ໂອເຄຊະເນາະ. ໃຊ່ ຄືວ່າລົດເປັນຫຍັງ? ຮະ? ລົດເຈົ້າມັນເປັນຫຍັງເກາະ? ຢາງຮົ່ວ. ລົດຢາງຮົ່ວ. ໂດຍ. ມັນຮົ່ວຄືມັນຊຶມ? ມັນກໍຊຶມໆແຫຼະ. ສູບແລ້ວມັນກະແວກລົງຫັ້ນນະ. ມັນປິ່ນ ມັນຫຼາຍມື້ແລ້ວ ມັນຊຶມ ຍັງບໍ່ໄດ້ໄປປ່ຽນ. ປ່ຽນກໍເທົ່າໃດ? ບໍ່ມີເງິນແດ່ ບໍ່ມີ ແພງ ເທົ່າໃດລະ? ບໍ່ມີເງິນ. ຄັນປ່ຽນຢາງເບິດເລີຍຫາ ເພິ່ນວ່າ 800 ໄປຖາມມື້ນະ. ສ່ຳກັນກັບຢາງພິເສກລົດນ້ອງອ້າຍ. ຢາງພວກນີ້ມັນຢາກແພງເນາະ. ອ້າຍປ່ຽນກະ ລົດສາຍພານນະ ປ່ຽນມືໜຶ່ງເລີຍຫາກໍ 800 ຄືກັນ ແຕ່ຄັນມືສອງກໍປະມານ 300-500 ນີ້ແຫຼະ. ມືສອງສະພາບດີ ມັນມາ ຢາງອັນມາກັບລົດເລີຍຫັ້ນນະ. ບ່າວບຸນສາລະວັນ ເພິ່ນຂຶ້ນໄປຫາສອງພີ່ນ້ອງຂາຍກອຍ ເບິ່ງຊົງ. ນີ້ແຫຼະ ມີແຕ່ພາກັນຂົນຂຶ້ນເອງເນາະ. ໂອ້ ເຕີບໜຶ່ງຢູ່ໄດ໋ນີ້. ລໍ້ ມີລໍ້ຢູ່ຄັນໜຶ່ງ. ເພາະວ່າທີແລກອ້າຍຄິດວ່າຊິເອົາຖອກຫັ້ນເລີຍ ແລ້ວສາບໄປເລີຍ. ເອົາເສົາ ແລ້ວຄາເສົາ. ເສົາມີກະເທີນນະ ໄປຕັດເສົາອອກ. ເສົາອອກ ສອງອັນນີ້ແຕກເລີຍ. ມີແຕ່ກ້ອງນີ້ແຫຼະ ເຮົາຈະໄດ້ຢູ່ລໍ້ເຂົາໄປຖອກໃສ່. ເອົາ ມາ ພໍມີວຽກເຮັດແດ່ ອອກກຳລັງກາຍ ຊ່ຳຊາເຂົ້າໂຮງຮຽນ. ໃກ້ເຂົ້າມາແລ້ວເດ້ນີ້. ຊິໄດ້ໄປຊື້ໃບຄຳຮ້ອງ ມື້ໃດຊິໄປ? ປະມານ 20 ປາຍແຫຼະ 25 26. ນີ້ ເຂົ້າມາແລ້ວເນາະ ມື້ອື່ນມື້ຮືເນາະ ວ່າງ່າຍໆ ກໍເປີດ ເພິ່ນເລີ່ມເປີດຂາຍມື້ອື່ນບໍ່? ວັນຈັນ. ຍັງບໍ່ຮູ້ ເພິ່ນບໍ່ໄດ້ແຈ້ງ ແຕ່ວ່າໂຮງຮຽນອື່ນ ທາງໂຮງຮຽນອັນໄຊຍະເພັດເພິ່ນແຈ້ງທີ່ອັນ 24 25. ປົກກະຕິໂຮງຮຽນເຮົາຊິແຈ້ງກ່ອນໝູ່. ໄປ ໄປ ໂອເຄ ໄປ ເຂົ້າໂຮມໄປ. ນີ້ແຫຼະພີ່ນ້ອງເນາະ ກໍອີກລົດໜຶ່ງໃຫ້ເພິ່ນຖອກເຂົ້າໃນເລີຍ. ບໍ່ ກໍຄືບໍ່ເຂົ້າບໍ່ໄດ້ດອກ ໄດ້ແຕ່ສ່ຳນີ້ແຫຼະນີ້. ໄດ້ແຕ່ທາງໜ້າຊະ ເອົາ ສ່ວນໃສ່ເອົາ. ຄືວ່າມື້ນີ້ວັນທິດເນາະ ແມ່ນບໍ່? ໂດຍ. ມື້ອື່ນນີ້ວັນຈັນ. ໂດຍ. ວັນຈັນ ຊ່າງວ່າວັນຫຍັງເພິ່ນຊິເລີ່ມມາ? ວັນອັງຄານ ອັງຄານ ວັນພຸດ ເພິ່ນຊິເລີ່ມເຮັດເລີຍ ກໍປະມານວັນພຸດນະ. ແລ້ວບາບີ້ວ່າມື້ນີ້ເພິ່ນຊິໄປຊື້ເຫຼັກບໍ່? ຟັງເບິ່ງຕົວຈິງກ່ອນ ເພື່ອກັບມື້ອື່ນຫັ້ນນະ. ຊື້ມາໄວ້ໃຫ້ເພິ່ນກໍດີ ກໍໃຫ້ເພິ່ນມາອັນຄິດໄລ່ໃຫ້ແລ້ວເນາະ ຊ່າງຍັງບໍ່ໄດ້ມາຊ້ຳ. ຈົດແລ້ວ ຈົດແລ້ວ. ໂດຍ. ໂອເຄ ໂອເຄ ໄປຊະພີ່ນ້ອງເນາະ ມີແຕ່ວ່ານ້ອງໂບ ກະເປັນຈິງແລ້ວ. ໂດຍ ເອົາດິນເຂົ້ານີ້ແຫຼະ ເຂົ້າຖົມນີ້ແຫຼະເນາະ ເຕີບໜຶ່ງຢູ່ດອກ ແຕ່ກໍສອງລົດກະ ຄັນວ່າຕັ້ງໃຈເຮັດກະ ຄັນຄົນຫຼາຍແດ່ກໍມື້ດຽວ ບໍ່ຮອດມື້ດອກ. ຄືນ້ອງພໍ່ໄຊຂົນເຂົ້າເຮືອນແຕ່ກີ້ກະ ຕອນເຮັດເຮືອນໃໝ່ກະ ປາດໂທ້ ແຕ່ວ່າຊ່ວງນັ້ນເພິ່ນມີໝູ່ຊ່ອຍ ໂບກະຫາໝູ່ຫາຜູ້ບ່າວມາຊ່ອຍ ບອກໃບຕອງເດີ ໃຫ້ມັນເອົາຜູ້ບ່າວມັນມາຊ່ອຍ. ໂອເຄ ໂອເຄ ພີ່ນ້ອງເນາະ ດຽວແຫຼະ ຖ້າຟັງເບິ່ງລາຄາ ເພິ່ນໂທມາບອກກ່ອນ ພີ່ນ້ອງເອີຍ ດຽວຊິແຈ້ງອີກເທື່ອໜຶ່ງ. ດຽວຊິພານ້ອງເບວໄປແປງໂທລະສັບນຳແດ່ ຄັນຊິແປງໄດ້ເນາະ. ຈັ່ງວ່ານີ້ແຫຼະ ກໍເບິ່ງໄປນີ້ແຫຼະ. ໂດຍ ໂດຍ ໄປ ໄປ ໂອເຄ ພີ່ນ້ອງເນາະ ພໍດີວ່າມາຮອດຮ້ານແລ້ວເນາະ. ໂດຍ. ໄປເອົາປາດຸກໃຫ້ແມ່ກະເພິ່ນເມືອປະແຫຼະພີ່ນ້ອງເອີຍ ບໍ່ໄດ້ຊ້ຳ. ແບບໃດ ເຈົ້າຂອງຮ້ານນະ? ແມ່ນ ເຈົ້າຂອງຮ້ານເມືອປະແຫຼະ. ໂອ້ ຄືເມືອໄວແທ້ເນາະ. ແມ່ນ ເພິ່ນຂາຍເບິດເດ້. ປິ່ນນະພີ່ ປິ່ນມາຄັບ. ນີ້ ນີ້ ຫັນມາໃສ່ນີ້. ເພິ່ນປາກຜູ້ຍ່າງເອົາເພິ່ນດິນທີ່ເກີດມາ. ໄປ ພີ່ນ້ອງເອີຍ ດຽວຊິມາ. ນີ້ ເພາະວ່າຕ້ອງໄດ້ທຸບອັນນີ້ພີ່ນ້ອງເນາະ ໄດ້ທຸບອັນນີ້ອອກອີກ. ຟັງເບິ່ງມື້ນີ້ ບາງເທື່ອນ້ອງບັດໄຊກະ ຄັນວ່າບໍ່ໄດ້ໄປທາງໃດ ຊິທຸບອັນນີ້ຊ່ອຍພໍ່ນີ້ແຫຼະພີ່ນ້ອງເອີຍ. ບໍ່ໄດ້ຂອງງ່າຍໆເດ້ນີ້ກະໄດ້. ນະ ມືແຕກຢູ່ໆ ນ້ອງບັດໄຊຢ້ານມື້ນີ້ນີ້ ມືບາງ ສຳຄົນມືບາງ. ຊິທຸບ ແມ່ນ ຊິທຸບຫ້ອງນ້ຳນຳ ແລ້ວກະຊິທຸບກຳແພງນີ້ນຳ. ກຳແພງກໍຕ້ອງເອົາອອກເນາະ. ໂອ້ ກຳແພງນີ້ບໍ່ໄດ້ໃສ່ເຄື່ອງເຈາະພຸ້ນບໍ່? ກະຟັງເບິ່ງ ລອງເບິ່ງ ໄດ້ທຸບກຳແພງ ເພາະວ່າຕ້ອງໄດ້ໃຫ້ລົດ ທາງລົດເຂົ້າເດ້ພີ່ນ້ອງເອີຍເນາະ. ໂດຍ ກຳແພງ ແລ້ວກໍຕ້ອງໄດ້ຂົນອອກອີກໄດ໋ນີ້ ບໍ່ແມ່ນວ່ານັ້ນໄດ໋ນີ້. ເປັນຕາເມື່ອຍ. ບໍ່ງ່າຍ ບໍ່ງ່າຍ ພີ່ນ້ອງເອີຍ. ວ້າ ແຕ່ບໍ່ແມ່ນຂອງຫຼິ້ນໆເລີຍ. ບໍ່ຍາວບໍ່ເອົາບໍ່? ສອງມື້ສາມມື້ຈັກຊິແລ້ວຫຼືບໍ່ນີ້ ຊິງໍ້ຢູ່ພີ່ນ້ອງເອີຍ ເພາະວ່າຢາກໃຫ້ເພິ່ນມາອັນຖົມໃຫ້ມັນແລ້ວ ແລ້ວກໍບາງເທື່ອຝົນຕົກລົງມາອີກ ແມ່ນ ໃຫ້ມັນໄດ້ແຈບໄດ້ຫຍັງພີ່ນ້ອງເນາະ. ເພາະວ່າດິນເພິ່ນກຳລັງຈົກຕົວນີ້. ແມ່ນ ເພິ່ນກຳລັງຈົກດິນ ຄືເຫັນແຫຼະວ່າທາງນ້ອງເພິ່ນກຳລັງໄປສົ່ງໃຫ້ເຂົາເຮືອນນ້ອງໂບນ້ອງຫຍັງຫັ້ນແຫຼະ. ໂອ້ຍ ເຫຼື້ອມຕາ. ເອົາ ພີ່ນ້ອງເອີຍເນາະ ພໍດີວ່າທາງໝູ່ນ້ອງພາໄຊທີ່ວ່າໃຫ້ເພິ່ນມາເບິ່ງກີ້ນີ້ ເພິ່ນກໍແຈ້ງລາຄາມາແລ້ວເນາະ. ໂດຍ. ຫຍັງເກາະ ເພິ່ນເອີ້ນແນວໃດ ປະເມີນ ເພິ່ນມາປະເມີນໃຫ້ຫາ 15 ລ້ານ ພີ່ນ້ອງເນາະ ລາຄາຖົມດິນໂຕນີ້ ແຕ່ວ່າທາງພໍ່ນ້ອງພາໄຊເພິ່ນກໍວ່າຢາກແພງຢູ່ ເພິ່ນວ່າເນາະ. ໂດຍ. ກໍເລີຍວ່າ ເພາະວ່າເຈົ້າຂອງຄົນກ່ອນນະ ທີ່ວ່າເພິ່ນມາປະເມີນນະ 10 ລ້ານ ພີ່ນ້ອງເອີຍເນາະ 10 ລ້ານ 10 ປາຍໜ້ອຍໆນີ້ແຫຼະ ພີ່ນ້ອງເນາະ ແຕ່ວ່າ ແມ່ນ ແລ້ວບັດນີ້ທາງພໍ່ວ່າດຽວຊິຖາມເບິ່ງຫຼາຍຄົນອີກກ່ອນ ເພາະວ່າຄະແນນວ່າຜູ້ໃດຖືກ ເຮົາກໍຊິໃຫ້ຜູ້ນັ້ນມາເຮັດຫັ້ນນະ. ກໍສຽງໄດ້ຍິນບໍ່ ບໍ່ໄດ້ໃສ່ໄມຊ້ຳ ພີ່ນ້ອງເນາະ. ໂດຍ ກະ 15 ລ້ານນີ້ ຄືເພິ່ນຖົມໃຫ້ເລີຍເນາະ ນີ້ແຫຼະ ເບິ່ງນີ້ແຫຼະເນາະ ເພິ່ນປະເມີນນະ 15 ລ້ານເນາະ. ໂດຍ. ຄະແນນວ່າເປັນລົດ ລົດໜຶ່ງ 450,000 ເພາະວ່າມັນໄກ ພີ່ນ້ອງເອີຍ ຊ່ວງນີ້ຫາ ມັນເປັນໜ້າຝົນ ແລ້ວກໍບ່ອນທີ່ເພິ່ນຈົກ ມັນໄກພຸ້ນ ແຖວເຮືອນນ້ອງໂບ ນ້ອງເບວພຸ້ນ ຈາກນ້ອງພາໄຊເວົ້າແຫຼະ ຫ່າງຈາກຮ້ານນ້ອງພາໄຊນີ້ປະມານ 10 ປາຍກິໂລ 14 15 ກິໂລ. ໄປແຕ່ລະມື້ເນາະ ກົບໄປກົບມາ 10 ປາຍກິໂລ. ຄວາມໝາຍແບບວ່າລົດເພິ່ນແກ່ມາຫັ້ນນະ ພີ່ນ້ອງເອີຍ ໂຊດວ່າເພິ່ນມາສົ່ງດິນໃຫ້ຫັ້ນນະ. ດິນເພິ່ນຈົກຢູ່ແຖວບ້ານສະເບວ. ແມ່ນ ບ້ານນາຈະລີດພຸ້ນແຫຼະ. ແມ່ນ ຫຼັກ 26 ຄະແນນວ່າເພິ່ນຈົກແຖວໃກ້ນີ້ມັນກໍຊິຖືກອີກ ພີ່ນ້ອງເອີຍ ແຕ່ວ່າ ໂດຍ ມັນບໍ່ດິນທີ່ວ່າເພິ່ນລົງໄດ້ບ່ອນດຽວຫັ້ນ ມີແຕ່ບ່ອນນັ້ນ ຊັ້ນຊະ. ໂດຍ. ປະມານນັ້ນ ພີ່ນ້ອງເນາະ ຄລິບນີ້ກໍໄດ້ ມີແຕ່ວ່າແຈ້ງບອກ FC ເນາະ ດຽວຈັ່ງວ່າກັນເນາະ ອາດຊິບໍ່ໄດ້ໄປວຽກທາງໃດບໍ່ມື້ນີ້ ເພາະວ່າຊິໄດ້ຊ່ອຍພໍ່ເຮັດນີ້ ແລ້ວກະວ່າຊິໄປອັນ ຄັນວ່າອັນນັ້ນຊິໄປຖ່າຍຣີວິວທີ່ດິນໃຫ້ເອື້ອຍກ່ອນ ເພາະວ່າເພິ່ນຢາກຂາຍດິນ ພີ່ນ້ອງເນາະ ເພິ່ນຢາກໃຫ້ນ້ອງພາໄຊໄປຂາຍ ໄປໂປຣໂມດໃຫ້ວ່າຊັ້ນເນາະ. ລອງເບິ່ງພີ່ນ້ອງເນາະ ໄປເດີ ຈັ່ງວ່າກັນ ສຳລັບຄລິບນີ້ລ່ຳລາກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ທ່ຽງແລ້ວຍັງບໍ່ໄດ້ກິນເຂົ້າກິນນ້ຳຢູ່ ຍັງບໍ່ໄດ້ກິນເຂົ້າເຊົ້າ ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳເດີພີ່ນ້ອງເດີ. ຂອບຄຸນ ຂອບຄຸນຫຼາຍໆທີ່ເຂົ້າມາຊົມ ແລະ ເປັນກຳລັງໃຈໃຫ້ນ້ອງພາໄຊກັບນ້ອງເບວໂດຍຕະຫຼອດມາເນາະ. ຖ້າຕິດຕາມຊົມຕອນຕໍ່ໄປ. ສຳລັບຄລິບນີ້ລາແລ້ວ ສະບາຍດີ ສະບາຍດີ. ໄປໆ ພີ່ນ້ອງເອີຍ.